ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຣີວິວການເຮັດວຽກມື້ໜຶ່ງຂອງຈອຍຢູ່ທີ່ຄລີນິກສະກາຍໄລ ໜ້າໄອເຕັກເດີທຸກຄົນ. ຢ່າງແລກເລີຍ ຈອຍມາຮອດຄລີນິກຕອນເຊົ້າ ຈອຍກໍຕ້ອງກຽມຂາຕັ້ງກ້ອງຂອງຕົວເອງ ແລ້ວກໍກຽມຊິຖ່າຍຄລິບນຳທາງພະນັກງານຂອງຄລີນິກສະກາຍໄລໄອເຕັກນີ້ເລີຍເດີທຸກຄົນ. ບໍ່ແມ່ນໄອເຕັກ ຄລີນິກສະກາຍໄລຢູ່ຕໍ່ໜ້າໄອເຕັກ. ເບິ່ງທາງຫຼັງກໍຄືທາງໜ້າເພິ່ນຈະແມ່ນໄອເຕັກເດີທຸກຄົນ ເຫັນປ້າຍທາງນັ້ນ. ສ່ວນທາງນີ້ກໍຊິແມ່ນຄລີນິກສະກາຍໄລ ຄລີນິກຄວາມຫຼໍ່ຄວາມງາມ. ຈອຍກໍມາເຮັດວຽກຢູ່ນີ້ທຸກຄົນ, ແຕ່ວ່າວຽກຂອງຈອຍສ່ວນຫຼາຍກໍຊິແມ່ນການຖ່າຍຄລິບ, ກໍຄືຈະມີທາງພະນັກງານຄລີນິກເຂົາເຈົ້າກໍຊິສອນແດ່ວ່າໃຫ້ເຮົາຖ່າຍປະມານໃດແນວໃດອີ່ຫຍັງແບບນີ້, ເພາະວ່າມັນຈະມີສະຄຣິບໃຫ້ເຂົາ, ເຂົາເອົາໃຫ້ເຮົາໝົດແລ້ວ, ຄືໃຫ້ເຮົາຖ່າຍຕາມທີ່ສະຄຣິບທີ່ເຂົາເອົາໃຫ້ເລີຍ. ຖ່າຍ ເຮົາກໍຖ່າຍເທກໜຶ່ງ ເທກສອງ ເທກສາມ ໄປເລື້ອຍໆທຸກຄົນ ຈົນກວ່າມັນຊິໂອເຄ, ຄລິບໃດໄດ້ກໍຄືເອົາຄລິບນັ້ນ ອີ່ຫຍັງແບບນີ້. ເພາະວ່າຕ້ອງເອົາຄວາມແບບຊັດ ຄວາມພໍດີ ອີ່ຫຍັງແບບນີ້ແຫຼະ. ຫຼັງຈາກຖ່າຍຄລິບໜຶ່ງແລ້ວ ຕໍ່ມາກໍຄືກຽມເກັບຂາຕັ້ງກ້ອງ ແລ້ວກໍເຂົ້າໄປໃນຄລີນິກ ກຽມຊິຂຶ້ນໄປຊັ້ນສອງ ເພາະວ່າບ່ອນເຮັດວຽກຫຼັກໆຂອງຈອຍ ບ່ອນທີ່ຈອຍອາໄສຢູ່ ກໍຄືຈະແມ່ນຊັ້ນສອງ. ຄລີນິກນີ້ຈະມີສາມຊັ້ນດ້ວຍກັນເລີຍເດີທຸກຄົນ. ຈອຍກໍຊິຫາຖ່າຍຊ່ວງເວລາລູກຄ້າບໍ່ຫຼາຍ ເພາະວ່າລູກຄ້າບາງຄົນນີ້ເຂົາກໍບໍ່ສາມາດເຂົ້າກ້ອງນຳເຮົາໄດ້ແບບນີ້, ຈອຍກໍເລີຍຖ່າຍຊ່ວງລູກຄ້າບໍ່ຫຼາຍ. ຊ່ວງລູກຄ້າຫຼາຍກໍໂຄດຫຼາຍເລີຍແຫຼະ. ຢ່າງນີ້ຈອຍກໍຂຶ້ນມາຊັ້ນສອງທຸກຄົນ. ອັນນີ້ຄືຂຶ້ນມາຊັ້ນສອງ ແມ່ນຊັ້ນທີ່ຈອຍເຮັດວຽກຫຼັກໆເລີຍ. ເວລາບໍ່ມີວຽກກໍຄືມານັ່ງພັກຜ່ອນພີ້. ແຕ່ວ່າອັນນີ້ກໍຄືຈະເປັນຫ້ອງແບບໃຫ້ລູກຄ້າກ່ອນຊິເຂົ້າຫ້ອງຜ່າຕັດມາພັກຜ່ອນພັກຟື້ນຢູ່ນີ້ ຫຼືວ່າຜ່າຕັດແລ້ວກໍຄືມາໃຫ້ເຂົາກວດຢູ່ຫ້ອງທີ່ຈອຍເຂົ້າໄປໄດ້ເລີຍ. ສ່ວນອັນນີ້ກໍແມ່ນຫ້ອງສະຕູດິໂອ ຫຼືວ່າແມ່ນຫ້ອງຖ່າຍຄລິບຫຼັກໆເລີຍ, ກໍຄືຈອຍຈະນັ່ງຢູ່ຫ້ອງນີ້ເລີຍທຸກຄົນ. ຊຶ່ງບ່ອນນັ່ງຂອງຈອຍກໍເປັນບ່ອນນີ້ເລີຍ ບ່ອນນັ່ງປະຈຳ. ເບິ່ງລູກຄ້າແຕ່ລະຄົນກ່ອນເຂົາຊິເຂົ້າໄປຜ່າຕັດ ຫຼືວ່າອີ່ຫຍັງແບບນີ້ ເຂົາກໍມາຖ່າຍຄລິບຖ່າຍຮູບຢູ່ນີ້ກ່ອນ ເພື່ອເບິ່ງວ່າກ່ອນເຂົ້າອີ່ຫຍັງແບບນີ້ ຫຼືວ່າຫຼັງຈາກເຮັດ ກ່ອນໄປຜ່າຕັດ ຫຼືວ່າຜ່າຕັດແລ້ວເຂົາອອກມາຊິເປັນໜ້າຕາອີ່ຫຍັງແບບນີ້. ເຮົາກໍຄືມາຖາມຄວາມຮູ້ສຶກ ແຕ່ຫຼັກໆເລີຍກໍຄືຖາມຄວາມຮູ້ສຶກ ທັກທາຍສະບາຍດີ ທຳຄວາມຮູ້ຈັກກັນເອົາໄວ້ອີ່ຫຍັງປະມານນີ້. ແລ້ວກໍມີການຖ່າຍຄລິບ ຖ່າຍຮູບພາບອີ່ຫຍັງແບບນີ້. ທາງຄລີນິກເພິ່ນກໍແບບ ຄືຈະ ແນວຈອຍວ່າແຫຼະ ເຂົາກໍຊິມີບອກໃຫ້ຈອຍວ່າປະມານໃດ ປະມານໃດແດ່ແບບນີ້. ບາງອັນນີ້ຄືເຮົາກໍບໍ່ຮູ້ແບບນີ້. ຫຼັງຈາກຕົກສວຍມາຢາກກິນເຂົ້າ ຈອຍກໍຄືມາຫາກິນເຂົ້າຢູ່ໃນໄອເຕັກໄດ້ເລີຍທຸກຄົນ. ເຖິງເຮົາບໍ່ຢາກມາກິນຢູ່ໃນໄອເຕັກ ເຮົາກໍສາມາດສັ່ງເອົາໄດ້. ແຕ່ວ່າໄອເຕັກນີ້ກໍຄືຢູ່ຕົງກັນຂ້າມກັບຄລີນິກເລີຍ, ຂ້າມທາງມາກໍແມ່ນແລ້ວ ມັນກໍສະບາຍ. ຈອຍກໍຍ່າງມາກິນເຂົ້າໃນໄອເຕັກທຸກຄົນ. ມື້ແລກຂອງຈອຍ ການມາເຮັດວຽກຢູ່ໄອເຕັກ ຈອຍກໍຄື ບໍ່ແມ່ນມາເຮັດວຽກໄອເຕັກ ມາເຮັດວຽກຢູ່ຄລີນິກສະກາຍໄລ ກໍຄືມາກິນເຂົ້າຢູ່ໃນໄອເຕັກເລີຍທຸກຄົນ. ອາຫານມີໝົດຄົບທຸກຢ່າງ ຢາກກິນຫຍັງເລືອກເອົາ. ຫຼັງຈາກກິນເຂົ້າແລ້ວ ແລ້ວຕໍ່ມາກໍຄືລົງລິບໄປເຮັດວຽກຕໍ່. ພໍມາຮອດໜ້າວຽກ ເຮົາຄືຕອນສວຍແລ້ວ ເຮົາກໍຕ້ອງປ່ຽນເສື້ອທຸກຄົນ, ຈະນຸ່ງເສື້ອແບບຕາມພະນັກງານ ຫຼືວ່າຕາມໝໍທາງຄລີນິກເພິ່ນວ່ານຸ່ງໃສ່ຈັ່ງໃດ ເຮົາກໍຄືໃສ່ຕາມເພິ່ນ. ແລ້ວກໍຊິມີຜູ້ປຶກສາບອກວ່າໃຫ້ເຮົາຖ່າຍປະມານໃດ ປະມານໃດ. ເພາະວ່າຄລີນິກນີ້ຫຼັກໆເລີຍກໍຊິແມ່ນຄລີນິກຂອງຫວຽດນາມເດີທຸກຄົນ, ເພາະວ່າພະນັກງານສ່ວນຫຼາຍກໍຊິແມ່ນຫວຽດນາມ, ຄົນຜ່າຕັດກໍຊິແມ່ນຫວຽດນາມ ແລ້ວກໍຫົວໜ້າ ຫຼືວ່າເຈົ້າຂອງກໍແມ່ນຄົນຫວຽດນາມເລີຍເດີ. ຢູ່ນີ້ກໍຊິມີຄົນລາວແດ່ ແຕ່ວ່າສ່ວນຫຼາຍກໍແມ່ນຫວຽດນາມ. ກໍຊິມີຄົນເວົ້າພາສາແປອີ່ຫຍັງໃຫ້ເວລາລົມກັນ ຄືຄົນທີ່ຢູ່ທາງໜ້າຈອຍ ຜູ້ຊ່ວຍຄືຈອຍແຫຼະ ຄືລາວເປັນຜູ້ຊ່ວຍແບບແປພາສາອີ່ຫຍັງແບບນີ້. ສ່ວນຫຼາຍຄົນມາເຮັດວຽກນີ້ກໍສ່ວນຫຼາຍແມ່ນຄົນທີ່ໄປຮຽນຈົບຈາກຫວຽດນາມມາ ມາເຮັດວຽກຢູ່ນີ້ ເພາະວ່າຕ້ອງຮູ້ພາສາເຂົາ ມັນຈັ່ງງ່າຍເວລາລົມກັບເຂົາ ເວລາເວົ້ານຳຄົນຫວຽດນາມອີ່ຫຍັງແບບນີ້. ອັນນີ້ກໍຄືການຖ່າຍຄລິບຂອງຈອຍມື້ໜຶ່ງທຸກຄົນ ກໍແບບນີ້ແຫຼະ ຖ່າຍນຳຜູ້ນີ້ ຖ່າຍນຳຜູ້ນັ້ນ ຖ່າຍໄປຫຼາຍໆຄົນເລີຍ. ສ່ວນອັນນີ້ກໍແມ່ນຫ້ອງພັກຟື້ນ ກ່ອນເຂົ້າຫ້ອງຜ່າຕັດ ຫຼືວ່າໄປຜ່າຕັດມາແລ້ວກໍຄືມາກວດນີ້ໃນແຕ່ລະມື້ ໃຫ້ທ່ານໝໍເພິ່ນກວດວ່າເປັນຈັ່ງໃດ ເປັນຈັ່ງໃດອີ່ຫຍັງແບບນີ້. ເຮົາກໍຖ່າຍນຳຜູ້ນີ້ ຖ່າຍນຳຜູ້ນັ້ນໄປເລື້ອຍໆທຸກຄົນ, ແຕ່ກໍບໍ່ໄດ້ໝາຍຄວາມວ່າຊິຖ່າຍນຳທຸກຄົນເດີ. ຖ່າຍກໍແບບວ່າບາງຄົນເຂົາຢາກໃຫ້ຖ່າຍ ເຂົາໃຫ້ຖ່າຍນຳໄດ້ ໂອເຄ ກໍຖ່າຍໄດ້, ແຕ່ບາງຄົນນີ້ເຂົາອາຍກ້ອງອີ່ຫຍັງນີ້ ກໍບໍ່ຄ່ອຍໄດ້ຖ່າຍນຳ. ຖ່າຍນຳແຕ່ຄົນທີ່ບໍ່ອາຍກ້ອງນີ້ທຸກຄົນ ກໍແບບນີ້ແຫຼະ. ແລ້ວຕົກແລງມາ ແບບເຮົາກໍຖ່າຍນຳພະນັກງານແດ່ ເວລາລູກຄ້າແບບໄປຫ້ອງຜ່າຕັດແລ້ວ ກໍຄືຖ່າຍຫຼິ້ນນຳພະນັກງານ ຖ່າຍຄລິບຫົວຄລິບຕະຫຼົກອີ່ຫຍັງແບບນີ້ຫຼິ້ນນຳກັນ. ແລ້ວຄລິບຕົວນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີທຸກຄົນ. ການເຮັດວຽກມື້ໜຶ່ງຂອງຈອຍກໍຄືມີແຄ່ນີ້ແຫຼະ, ແລ້ວພົບກັນໃໝ່ຄລິບໜ້າເດີ. ຝາກທຸກຄົນກົດໄລກົດແຊໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ໄວ້ແລ້ວກໍໄປ ບາຍບາຍ.